ສະບາຍດີ. ດຽວນີ້ກະ 8 ໂມງຕອນເຊົ້າ, ພວກເຮົາຍ່າງອອກມາຈາກໂຮເທວ ຊິມາຍ່າງເລາະເບິ່ງຕະຫຼາດເຊົ້າ. ອັນນີ້ກະຊິຢູ່ວັງວຽງ. ມານຳເອື້ອຍອໍກັບຜົວເພິ່ນ ແດນຽວ. Know you can eat bats. Huh? I didn't know you can eat bats. Yeah. ແມ່ນຊະບໍ່? ອ່າຮະ ໄດ້ມາ ໄດ້ແລ້ວບໍ່? ເອີ. ເຮົາຊິເລາະຖ່າຍໃຫ້ເບິດທຸກຄົນໄດ້ເບິ່ງເນາະ ວ່າຕະຫຼາດເຊົ້າວັງວຽງເປັນແບບໃດ. ຜັກ ຂາຍປາ. Anything you wanna buy yet? Not yet? Wanna eat some bats? I guess with all these caves and the way this place is, I guess I could see where you could go to town on bats. Yeah. That'd be a big Wow. A lot of wild animal. Oh, yeah. If I got hungry enough, I'm sure I'd eat it. Yeah. I'll stick with Not part of our cuisine, you know, normally from the West. I'll stick with regular chicken, right? Yeah. Give me good old-fashioned pork, beef, or chicken, I'm good. Yeah. But I've eaten, you know, we ate rabbit, squirrel, you know, growing up as a kid. Oh, okay. Silkworm or worm. ນີ້ອາຫານ ອາຫານແປກໆໜ້ອຍໜຶ່ງເນາະ. ເອົາອັນ ບັ້ງເທົ່າໃດ? ອັນຍາວນີ້ກໍ 40. 40 ເນາະ. ເອົາມັນຍາວເລີຍເນາະ. ມັນຄືກັນບໍ່ກັບໂຕ ຄືກັນ ນັ້ນເນາະ? ຄືກັນ ທໍ່ແຕ່ວ່າອັນຍືດອັນນ້ອຍຫັ້ນນະ. ໂອ້. ເອົາລຸ້ນນີ້ຫວາ? ຮະ? ມັນຍັງຮ້ອນຢູ່. ຍັງຮ້ອນຢູ່ເນາະ. ຮ້ອນ. ສີຂາວ. ເອີ ເອົາຕົວນັ້ນ ເນາະ ເບິ່ງເນາະ. ໂອເຄ. Tried it. Come on. Yeah. I just wonder, what do they do with the stuff they don't sell? It's gonna go food, right? Yeah, I think Put it in the fridge, or they have refrigerators? They'll come back, like, maybe nighttime, or some people, they just take it home and eat it right away. Yeah. You'd have to. It spoil fast, right? Yeah. I wonder what they'd think of a good ribeye. If they'd go down with a good old fat, juicy ribeye. They'd like that? Oh, yeah. I forgot how to take this out. Okay, just get a piece, right? Yeah. Oh, this one kinda, There you go. This one kinda weird. It just stick to the Ooh, yeah. Doesn't come out. Yeah. Like it has that skin on it sometimes. Yeah, yeah. Yeah. They leave already? No, they're right there. Oh. Here, take this one. I got another one. Oh. Yeah, I got another one. See if they do one. Thank you. We get these in San Diego. First time I ever, when we first met and were dating in '09. Yeah. Or, no, '99. She'd take me over to the temple and they'd have that purple rice one. Yeah. Kalam, and it's like, oh, I fell in love with that. That coconut milk. Yeah. ບໍ່ ເອົາ ເທົ່າໃດຫັ້ນໝວກຫັ້ນນະ? ໄປຕະຫຼາດເຊົ້າເອົາ ໄດ້ໝວກຄົນລະອັນ. ເທົ່າໃດ? ເພິ່ນຂາຍເທົ່າໃດ? 15,000 ກີບ. 15,000. ໂອ້ ກູດ ກໍເອົາຜູ້ລະໜ່ວຍ. ໂອ້ ຈະໄດ້ຫຼືບໍ່? ເພິ່ນຊື້ໝວກຜູ້ລະອັນ ອັນໜຶ່ງ 15,000 ກີບວ່າຊັ້ນ. ນີ້ຂາຍຕາມບັກຕຳ ຂາຍບັກຕຳ. ທາງທີ່ເປັນບ່ອນຂາຍຊີ້ນ. Look at how she make them and just sell them right there. Wow. Good skill to have, 'cause everybody eats sticky rice over here. Yeah. You know. ສະບາຍດີ. ອັນນີ້ຂາຍອັນເທົ່າໃດ? ອັນ 5,000 5,000. ອັນ 5,000 ເນາະ. ອັນນີ້ເປັນລົດຊາດດຽວກັນບໍ່? ແມ່ນໆ ລົດຊາດດຽວກັນ ຕົວນັ້ນໄຟແຫ້ງ. ໂອ້ ອັນນີ້ໃສ່ໝາກພ້າວ ຕົວນັ້ນໃສ່ ໝາກພ້າວ. ເອົາ ເອົາໃຫ້ແດ່ສີ່ອັນ. ຫ້າອັນຫຼືວ່າຫ້າອັນ 20? ຮະ? ຫ້າອັນ 20,000. ໂອເຄ ຫ້າອັນ. ມາແປັບໜຶ່ງ. ໂອເຄ. ອັນນີ້ເຂົ້າເຈົ້າ ເຂົ້າເຈົ້າ ນີ້ເດ້ ນີ້ ຂອບໃຈ. ແຊບ. ອ້າຍຂໍເບີໂທເຈົ້າແດ່ ຂ້ອຍຊິໂທຫາເຈົ້າດອກ ເພາະວ່າຂ້ອຍຕ້ອງໄປເມືອງເຟືອງມື້ຄືນນີ້ ມືຖືເລີຍເນາະ. ຢູ່ຂ້າງໆຕະຫຼາດນີ້ກໍຊິເປັນວັດ ເພິ່ນເອີ້ນວັດຫຍັງເກາະນີ້? ວັດກາງ. ວັດກາງ. ເອີ ວັດກາງ. ວັດກາງແປວ່າເຄິ່ງກາງບໍ່? ເຄິ່ງກາງຂອງເມືອງວັງວຽງ. ໂອ້ ວັດກາງ ວັດໃຫຍ່ ວັດໃຫຍ່ຂອງວັງວຽງເນາະ. ໂດຍ ແມ່ນແລ້ວ. ໂອ້ ເຂົ້າເບິ່ງບໍ່? ມື້ນີ້ເປັນມື້ວັນສິນ ວັນສິນວັນພະ ເພິ່ນຕັກບາດ. ໂອ້ ກໍມີຊາວບ້ານມາຕັກບາດຢູ່ວັດ. ແລ້ວກໍຈະມີສູນລວມ ເປັນສູນລວມຂອງຊາວບ້ານ. ພວກອັນນ່າ ຄືຢູ່ເມກາກໍເປັນຄຣິສຕຽນ ເພິ່ນກໍໄປໂບດວັນອາທິດ. ເອີ ຢູ່ລາວເຮົາເປັນສາສະໜາພຸດ ກໍມາວັດ ມາຕັກບາດ ມາລວມກັນ ເປັນວັນພະວັນສິນ. ໂອ້ ມື້ນີ້ເພິ່ນເອີ້ນວັນສິນ. ເອີ ເຈົ້າເຄີຍມາຢູ່ບໍ່ບ່ອນນີ້? ບໍ່ເຄີຍ. ບໍ່ເຄີຍເນາະ. ຄັ້ງແລກ. ຄັ້ງແລກຄືກັນ. ໂອ້ ຂໍອະນຸຍາດຖ່າຍເດີ ເຂົ້າມາທາງໃນວັດ. ຈັກສິບນ້ອຍ ຜູ້ບໍ່ໄດ້ເປັນຄອຍແຫ່ງເມືອງດາຍ ຕາຍເມືອງເຍີ ຕາຍທຸກຄ່ຳ ທຸກຄ່ຳເຊົ້າ ຄັນວ່າເຊົ້າກໍຍາມແລງ ຍາມແລງອ້າຍ ເຂົ້າບໍ່ສົມເຂົ້າ ລຳໂຕເວີຍເວີຍ ສົງສານເອີຍ ຄວາມສະຫຼາດບໍ່ຢາກ ຂ້າຄຳພອນ ກໍສົມຫວັງຢ່າງພະຍາລາ ເປັນກົດຕົກເຮືອນທາງການເມືອງ ຜູ້ຮູ້ມາແຫ່ງໄພ ພະຍາດໃນສະດວກບໍ່ຫຼາຍ. ວັດທີ່ສັກສິດຢູ່ວັງວຽງບໍ່ ຕົວນີ້? ວັດທີ່ສັກສິດ ເປັນສະຖານທີ່ສັກສິດ ໂອ້ ຢູ່ວັງວຽງ. ໃຜມາທ່ຽວກໍຕ້ອງເຂົ້າມາສັກກາລະບູຊາ ເພິ່ນເອີ້ນວ່າສັກກາລະບູຊາ ມາກາບໄຫວ້ ເປັນວັດດັ້ງເດີມ. ພະປາງຕ່າງໆ ທີ່ວ່າ ພະປະຈຳວັນເກີດຂອງແຕ່ລະບຸກຄົນ ເກີດວັນຈັນ ວັນອັງຄານ ວັນພຸດ ຈັ່ງຊີ້ນະ. ໂອ້ ແຕ່ລະອົງກໍຈະຕ່າງກັນວ່າ ຄືເບິ່ງພາບລວມແລ້ວຄືພະຄືກັນ ແຕ່ວ່າໄອ້ມືເພິ່ນນີ້ຈະບໍ່ເອົາລົງຄືກັນ ເພາະວ່າແຕ່ລະວັນເກີດມັນຕ່າງກັນ. ໂອ້ ຕົວຢ່າງຄືຈັ່ງຊີ້ນີ້ ເພິ່ນກໍເອົາມືລົງຈັ່ງຊີ້ເນາະ. ອັນນີ້ກໍອາດຈະເອົາຂຶ້ນຈັ່ງຊີ້ ພາບລວມມັນເປັນພະພຸດທະຮູບຄືກັນ ແຕ່ວ່າປະຈຳວັນເກີດຂອງແຕ່ລະບຸກຄົນແຕ່ລະວັນ. ໂອ້ ຕັ້ງແຕ່ວັນຈັນຮອດວັນອາທິດ. ຈັນ ອັງຄານ ພຸດ ພະຫັດ ຮອດວັນອາທິດ ຈະຕ່າງກັນ. ອັນນີ້ກໍຈະເປັນສັດທາ ສັດທາແຕ່ລະບຸກຄົນທີ່ຈະລົງເງິນສ້າງພະພຸດທະຮູບອົງນີ້ນະ. ຊາວບ້ານເພິ່ນກໍຈະລະລຶກເຖິງວ່າຊື່ແມ່ນຫຍັງຜູ້ສ້າງ. ຜູ້ອອກທຶນສ້າງ. ໂອ້ ອັນນີ້ເປັນຊື່ຜູ້ອອກທຶນສ້າງ. ແມ່ນລະ ມີຊື່ເພິ່ນ. ໂອ້ ສັດທາ ຄຳວ່າສັດທາກໍຄືເປັນຜູ້ບໍລິຈາກ ເປັນຜູ້ໂດເນດໃຫ້ສ້າງອົງນີ້. ໂອ້ ນີ້ ທອງແຟມິລີ. ໂອ້ ຊື່ທ່ານທອງສະຫວັນ ເວດສຸວັນ ພ້ອມຄອບຄົວ ກໍຄືພ້ອມແຟມິລີ. ໂອ້ ໂອເຄ. ນີ້ ອັນນີ້ເຂົາເອີ້ນຮອກ ຮອກກອງ. ຮະ? ຮອກກອງ. ຮອກກອງ. ແຕ່ຢູ່ໃນວັດ ແຕ່ລະວັດຈະມີຫໍໂຕນີ້. ແລ້ວເພິ່ນເອີ້ນຫໍກອງ ເພາະວ່າຢູ່ໃນເທິງຫັ້ນຈະເປັນກອງ ກອງເພນ ກອງໃຫຍ່ໆ ກອງສອງໜ້າ. ຍາມວັນສິນນີ້ເຂົາກໍຈະມາຕີ ເຄາະປຸ້ງປຸ້ງ. ເປັນຫໍກອງ. ໂອ້ ອັນນັ້ນບ່ອນເພິ່ນນອນເນາະ ເຫັນໄອ້ຈິວາຢູ່ຫັ້ນ. ອັນນີ້ເພິ່ນບ່ອນພັກຂອງສົງ. ສຳນັກສົງ ນອນເພິ່ນພັກ. ງາມ ວັດນີ້ງາມ ເບິ່ງວິວທຳມະຊາດ. ຄ້າຍໆກັບຢູ່ພູຖານ ຢູ່ເນປານໄປຈັ່ງຊັ້ນ. ສາກທາງຫຼັງງາມ. ນີ້ເນາະ ທາງຫຼັງເພິ່ນຊິເປັນພູຜາງາມຫຼາຍ. ແມ່ນໆ. ເປັນທຳມະຊາດສ້າງມາ. ບໍ່ແມ່ນບຸກຄົນສ້າງ ເປັນທຳມະຊາດສ້າງມາ. ຢ່າລືມຕິດຕາມຄົນບ້ານນອກເດີພີ່ນ້ອງເດີ ແລ້ວກໍຮັກຄົນລາວແດ່ເດີ. ອັນນີ້ກໍຊິເປັນອ້າຍຫອຍເນາະ ເພິ່ນນັ້ນ ໂດຍ ຢູ່ບ້ານສີໄຄບໍ່ອ້າຍ? ໂດຍ ແມ່ນ. ຫາກແຕ່ວ່າເພິ່ນກໍເຄີຍຢູ່ອາເມລິກາຄືກັນ. ດຽວນີ້ເພິ່ນມາຢູ່ປະເທດລາວເນາະ. ໂດຍ ເພາະວ່າມີຫຼາຍຄົນໄປຢູ່ປະເທດໃດ ກໍຍັງກັບມາຢູ່ບ້ານເຮົາຄືເກົ່າ. ໂດຍ ມັນມ່ວນຢູ່ບ້ານເຮົາ. ມັນມ່ວນ ມັນບໍ່ອຶດຂອງກິນ. ເພາະວ່າເພິ່ນຮັກຄົນລາວ. ໂດຍ ແມ່ນບໍ່ອ້າຍ? ແມ່ນແລ້ວ ຮັກ ຊ່ອງຂອງເພິ່ນ ຊ່ອງເຮົາ ຊ່ອງ ຂໍຝາກຊ່ອງໃໝ່ເດີພີ່ນ້ອງເດີ ຊ່ອງຮັກຄົນລາວ. ຮັກຄົນລາວທົ່ວໂລກນີ້ແຫຼະ. ວິດີໂອອ້າຍຊິກ່ຽວກັບອີ່ຫຍັງ? ກ່ຽວກັບການທ່ອງທ່ຽວ ການກິນອາຫານ ແລ້ວກໍທຳມະຊາດ. ໂອ້ ໂອ້ ໂດຍ ກິນກັບອັນທຳມະຊາດ ອາຫານບ້ານເຮົານີ້ແຫຼະເນາະ. ໂດຍ ໂດຍ ແມ່ນແຫຼະ. ໂອ້ ມີການທ່ອງທ່ຽວ ແລ້ວກໍກິນອາຫານ ກິນພວກເລາະຕະຫຼາດຕະລີ ຕະຫຼາດສົດຕ່າງໆ. ອັນນີ້ເຮົາກະຮູ້ຈັກກັນກັບເພິ່ນແຕ່ພຸ້ນລະ ແຕ່ຕອນເຮົາຢູ່ລັດອາກັນຊໍພຸ້ນລະ ເພິ່ນກໍເຄີຍໄປຢູ່ພຸ້ນ ສະໄໝແຕ່ກີ້ເນາະອ້າຍເນາະ. ໂດຍ ໂດຍ. ດຽວນີ້ກັບມາຢູ່ບ້ານເຮົາ. ກັບມາຢູ່ບ້ານເຮົາ ມາຮັກຄົນລາວຄືເກົ່າ. ມາຮັກຄົນລາວຄືເກົ່າ. ຄົນລາວບໍ່ວ່າຢູ່ໃສກໍຕາມຮັກກັນຄືເກົ່າເນາະ. ແມ່ນໆ. ຂໍຝາກຊ່ອງຮັກຄົນລາວເດີພີ່ນ້ອງ. ຊື່ນີ້ຄັກຫຼາຍ. ໂດຍ ຊື່ຮັກຄົນລາວ. ໂດຍ ໂດຍ ແລ້ວກໍຢ່າລືມຕິດຕາມອັນນ່າ ຄົນບ້ານນອກ. ຊ່ອງຄົນບ້ານນອກ. ກົດໄລໃຫ້ເດີ. ກົດໄລ ກົດແຊ ກົດຕິດຕາມໃຫ້ເພິ່ນ ໃຫ້ເພິ່ນໄດ້ໝື່ນໆຜູ້ຕິດຕາມພຸ້ນແຫຼະ. ອ້າຍຄືກັນນັ້ນແຫຼະ. ໂດຍ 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 ຄ່ອຍເປັນຄ່ອຍໄປເທື່ອລະໜ້ອຍເນາະ. ໂດຍ ໂດຍ ໂດຍ. ເພາະວ່າເຮັດຢູທູບນີ້ກະດີຫຼາຍສິ່ງຫຼາຍຢ່າງ ເພາະວ່າເຮົາໄດ້ອັນນ່າ ເປີດຫູເປີດຕາໃຫ້ພີ່ນ້ອງຊາວໂລກ. ໂດຍ ບໍ່ວ່າຈະຢູ່ປະເທດໃດເນາະ ໄດ້ເຫັນວ່າປະເທດລາວເຮົາເປັນແບບໃດ ຄົນລາວເຮົາຢູ່ກິນແບບໃດເນາະ. ໂດຍ ສຳລັບເຮົານີ້ກະສ່ວນຫຼາຍກະມີແຕ່ຢູ່ປະເທດລາວ ແລ້ວກະຢູ່ອາເມລິກາແດ່. ກະຂໍຂອບໃຈພີ່ນ້ອງ FC ເບິດທຸກຄົນນັ້ນລະ ທີ່ໄດ້ເຂົ້າມາ Subscribe ໃຫ້ເນາະ. ໂດຍ ຄັນຝາກເດີພີ່ນ້ອງເດີ. ແລ້ວກະອັນຂໍຂອບໃຈເບິດທຸກຄົນລະ ທີ່ກົດ Subscribe ໃຫ້ຊ່ອງຄົນບ້ານນອກ ແລ້ວກະກົດ Subscribe ໃຫ້ຊ່ອງອັນຮັກຄົນລາວເນາະ. ໂດຍ ເພິ່ນກະເລີ່ມຕົ້ນໃໝ່ ຊິເຮັດໃໝ່ເນາະ. ຊ່ອງໃໝ່ ໂດຍ ຊ່ອງໃໝ່. ຫາກໍຮຽນເຮັດ. ຫາກໍຮຽນເຮັດ. ຢ່າລືມຊ່ວຍຕິດຕາມເດີພີ່ນ້ອງເດີ ກົດໄລ ກົດຕິດຕາມ. ຂອບໃຈພີ່ນ້ອງ. ໂອເຄ ຂອບໃຈຫຼາຍໆ. ໂອ້ ອັນນີ້ເປັນພະສວຍງາມເວີຍນີ້. ພະໃຫຍ່ ພະອົງຕື້ ພະໃຫຍ່. ໂອ້ ພະໃຫຍ່. ອັນນີ້ກະຕອນເຊົ້າ ພວກເຮົາກະເລີຍໄປແວະຍ່າງຢູ່ຕະຫຼາດເຊົ້າວັງວຽງ ແລ້ວກະມາແວະຖ່າຍວັດໃຫ້ພີ່ນ້ອງໄດ້ເບິ່ງ. ໂອ້ ມີຮອດອັນນ່າ ຮ້ານມິກຊູ. ຮ້ານໄອສະຄຣີມທີ່ມີຊື່ສຽງດັງ I love Laos ເພິ່ນວ່າ. ໂອເຄ ບັດນີ້ພວກເຮົາກໍຊິໄດ້ ໂອ້ ເພິ່ນ ສາວໄລ ຊິຍ່າງໄປທາງພີ້ເນາະ. ອ້າວ ມາຊື້ອີ່ຫຍັງນໍນີ້ເນາະ? ໂທໄປແຕ່ເຊົ້າພຸ້ນນະ. ສະບາຍດີ. ອັນນີ້ກະນ້າສາວເນາະ ມາຈາກເມືອງເຟຣສໂນ ລັດຄາລິຟໍເນຍ. ຊື້ໂຣຕີໄດ້ນີ້. ໂຣຕີ. ໂອ້ ອັນໜຶ່ງ 40,000. 40,000 ໂອ້. ດ່ວນ ໂຄດເກີນ. ໂອເຄ ວິດີໂອນີ້ກະບໍ່ມີຫຍັງຫຼາຍເນາະ ພວກເຮົາກະຊິຍ່າງເລາະເບິ່ງວິວຢູ່ແຖວນີ້ລະ. ຕ່າງປະເທດກະມາຫຼາຍເນາະ ແຖວນີ້ ຕ່າງປະເທດ ແລ້ວກະຄົນອາເມລິກາ ຄົນຝຣັ່ງ ຄົນເກົາຫຼີ. ໂອເຄ ເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.